ປະຖົມມະການບົດທີ 7 ນ້ຳຖ້ວມໂລກ. ພະເຈົ້າຢາເວໄດ້ບອກໂນອາວ່າ, ຈົ່ງເຂົ້າໄປໃນເຮືອກັບຄອບຄົວທັງໝົດຂອງເຈົ້າ. ເຮົາເຫັນແລ້ວວ່າແມ່ນເຈົ້າຜູ້ດຽວເທົ່ານັ້ນໃນໝົດທັງໂລກນີ້ທີ່ເຮັດສິ່ງຊອບທຳ. ຈົ່ງເອົາສັດທີ່ບໍ່ເປັນມົນທິນແນວລະເຈັດຄູ່, ແຕ່ສັດທີ່ເປັນມົນທິນນັ້ນໃຫ້ເອົາແນວລະຄູ່. ໃຫ້ເອົານົກຊະນິດລະເຈັດຄູ່ເຊັ່ນດຽວກັນ. ເຮົາຢາກໃຫ້ສັດເຫຼົ່ານີ້ມີຊີວິດຢູ່ ແລະ ອອກແມ່ແຜ່ລູກຕໍ່ໄປເທິງແຜ່ນດິນໂລກ. ໃນ 7 ວັນຂ້າງໜ້ານີ້ເຮົາຈະໃຫ້ຝົນຕົກລົງມາ, ເຊິ່ງຈະຕົກເປັນເວລາ 40 ວັນ 40 ຄືນ, ເພື່ອທຳລາຍທຸກສິ່ງທີ່ມີຊີວິດ ເຊິ່ງເຮົາໄດ້ສ້າງຂຶ້ນມານັ້ນໃຫ້ຈິບຫາຍໄປໝົດ. ຝ່າຍໂນອາກໍເຮັດຕາມທີ່ພະເຈົ້າຢາເວໄດ້ສັ່ງໄວ້ທຸກປະການ. ເມື່ອນ້ຳຖ້ວມໂລກນັ້ນ, ໂນອາມີອາຍຸໄດ້ 600 ປີ. ໂນອາພ້ອມດ້ວຍເມຍ, ລູກຊາຍ, ພ້ອມດ້ວຍລູກໃພ້ທັງໝົດ ກໍພາກັນເຂົ້າໄປໃນເຮືອເພື່ອໜີນ້ຳຖ້ວມ. ສັດ ແລະ ນົກໂຕຜູ້ ແລະ ໂຕແມ່ແຕ່ລະຊະນິດ, ທັງໂຕທີ່ເປັນມົນທິນ ແລະ ບໍ່ເປັນມົນທິນ, ກໍຖືກຕ້ອນເຂົ້າໄປໃນເຮືອພ້ອມກັບໂນອາຕາມພະເຈົ້າໄດ້ສັ່ງ. 7 ວັນຕໍ່ມານ້ຳກໍໄດ້ຖ້ວມແຜ່ນດິນໂລກ. ເມື່ອໂນອາອາຍຸໄດ້ 600 ປີ, ຄືໃນວັນທີ 17 ຂອງເດືອນທີ 2, ຟ້າສະຫວັນໄດ້ທອກເທຫາຝົນລົງມາສູ່ໂລກ. ນ້ຳໃນບໍ່, ໃນເຫວ ແລະ ໃນຮ່ອງຫ້ວຍກໍໄດ້ພຸ່ງຂຶ້ນ. ຝົນໄດ້ຕົກລົງມາສູ່ໂລກບໍ່ຂາດສາຍ ເປັນເວລາ 40 ວັນ 40 ຄືນ. ໃນວັນດຽວກັນນັ້ນ, ໂນອາພ້ອມດ້ວຍເມຍ ແລະ ລູກຊາຍທັງສາມຄົນຄື ເຊມ, ຮາມ ແລະ ຢາເຟດ ພ້ອມທັງເມຍຂອງພວກເຂົາ ກໍພາກັນເຂົ້າໄປຢູ່ໃນເຮືອ. ສັດທຸກໆຊະນິດກໍຖືກຕ້ອນເຂົ້າໄປໃນເຮືອ ເຊັ່ນ ສັດປ່າ, ສັດບ້ານ, ສັດໃຫຍ່ ແລະ ສັດນ້ອຍ, ຕະຫຼອດທັງນົກພ້ອມສັດທີ່ມີປີກທຸກຊະນິດ. ສັດໂຕຜູ້ ແລະ ໂຕແມ່ຕາມແຕ່ລະຊະນິດຂອງມັນ ໄດ້ເຂົ້າໄປຢູ່ໃນເຮືອກັບໂນອາ. ຫຼັງຈາກຈັດສັດທຸກຊະນິດ ແລະ ທຸກສິ່ງທີ່ມີຊີວິດພ້ອມກັບໂນອາເຂົ້າໄປໃນເຮືອ ຕາມທີ່ພະເຈົ້າໄດ້ສັ່ງແລ້ວ, ພະເຈົ້າຢາເວກໍໄດ້ອັດປະຕູເຮືອ. ນ້ຳໄດ້ຖ້ວມສືບຕໍ່ກັນຕະຫຼອດ 40 ວັນ 40 ຄືນ. ນ້ຳມາກຂຶ້ນເລື້ອຍໆຈົນເຮືອຂອງໂນອາຟູຢູ່ເໜືອໜ້າດິນ. ນ້ຳມາກຂຶ້ນເລື້ອຍໆຈົນເຮືອຂອງໂນອາໄຫຼໄປມາເທິງກະແສນ້ຳ. ລະດັບນ້ຳໄດ້ສູງຂຶ້ນເລື້ອຍໆຈົນຖ້ວມພູຜາໜ່ວຍສູງສຸດ. ໃນທີ່ສຸດນ້ຳໄດ້ຖ້ວມພູເຂົາໜ່ວຍສູງທີ່ສຸດຂຶ້ນໄປອີກ 7 ແມັດ. ທຸກໆສິ່ງທີ່ມີຊີວິດຢູ່ໃນໂລກໄດ້ຕາຍໝົດຄື ນົກທຸກໆຊະນິດ, ສັດທຸກໆຊະນິດ ແລະ ຄົນທຸກໆຄົນ. ທຸກໆສິ່ງທີ່ຫາຍໃຈໄດ້ເທິງແຜ່ນດິນໂລກໄດ້ຕາຍໄປໝົດ. ພະອົງໄດ້ທຳລາຍທຸກໆສິ່ງທີ່ມີຊີວິດຢູ່ເທິງແຜ່ນດິນໂລກເຊັ່ນ ມະນຸດ, ສັດ ແລະ ນົກ. ມີແຕ່ຄອບຄົວຂອງໂນອາ ແລະ ສັດໃນເຮືອເທົ່ານັ້ນທີ່ຍັງເຫຼືອຢູ່. ລະດັບນ້ຳຖ້ວມຍັງສູງຢູ່ເປັນເວລາ 150 ວັນ.